ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ທີ່ບ້ານ ຕອນເຊົ້າພີ່ນ້ອງເນາະ ກະຍັງບໍ່ທັນໄດ້ໄປໃສເທື່ອພີ່ນ້ອງເອີຍ ກະກຳລັງວ່າຊິອອກໄປໃນເມືອງພີ່ນ້ອງ ກະແວະມາອັບເດດເຮືອນຊານບ້ານຊ່ອງກ່ອນ ວ່າທາງທີມງານຊ່າງເພິ່ນໄດ້ດຳເນີນລົງມືເຮັດຂັ້ນຕອນໃດແລ້ວພີ່ນ້ອງເອີຍ. ກະຢ່າຟ້າວເບື່ອ ຢ່າຟ້າວໜ່າຍກັນເດີພີ່ນ້ອງເດີ. ເປີດພາບມາກະກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ຢ່າຟ້າວເບື່ອ ຢ່າຟ້າວໜ່າຍກັນເດີພີ່ນ້ອງເດີ. ບ່າວຕູນຊ່ວງນີ້ກະອັບເດດແຕ່ເຮືອນເຈົ້າຂອງ ຍັງບໍ່ທັນໄດ້ໄປທາງໃດເທື່ອ. ແລ້ວກະມາຄົນດຽວມື້ນີ້ ນ້ອງບ້ອງບໍ່ວ່າງພີ່ນ້ອງເອີຍ ເພິ່ນຄາວຽກ ເພາະວ່າເຂົາເອີ້ນວ່າມີວຽກລວມ ວຽກເບິດບ້ານ ຢູ່ບ້ານຫັ້ນນະ ນ້ອງເພິ່ນ ເພາະວ່າຄັນນ້ອງເພິ່ນອອກມານຳບ່າວຕູນ ເພາະວ່າວຽກເບິດບ້ານຫັ້ນນະ ກະອີ່ຕົນນ້ອງເພິ່ນອີກ ກະຈັກໜ້ອຍຊາວບ້ານຊາວເມືອງຊິວ່າ ເອົ້າ ເຮືອນຫຼັງນັ້ນຄືບໍ່ເຫັນ ຄືບໍ່ເຫັນມີໃຜມາຈັ່ງຊີ້ ເພາະວ່າຢູ່ໃນເຮືອນກໍມີແຕ່ນ້ອງເພິ່ນ ກະຄັນໃສ່ນ້ອງເພິ່ນມາທາງນີ້ ກໍອີ່ຕົນຄອບຄົວນ້ອງເພິ່ນ ຄົນອື່ນຊິເວົ້າໃຫ້ພີ່ນ້ອງເນາະ. ກໍບໍ່ວ່າກັນພີ່ນ້ອງ ດຽວເບິ່ງຕົວຈິງກັນມື້ແລງວ່າ ຖ້າໃນໜຶ່ງວັນມື້ນີ້ ຖ້ານ້ອງເພິ່ນຄາໝົດມື້ ກໍຊິລົງໄປຫານ້ອງເພິ່ນຕອນແລງ ຊິລົງໄປຫານ້ອງເພິ່ນຕອນແລງ. ຖ້າບ່າວຕູນບໍ່ໄດ້ໄປໃສ ແລ້ວກໍບໍ່ໄດ້ມາຄ່ຳ ກໍຊິມາຕອນແລງ ຖ້າມາຄ່ຳກໍແຕ່ເບິ່ງມື້ອື່ນ ເພາະວ່ານ້ອງເພິ່ນກໍຄາວຽກເບິດມື້. ນ້ອງເພິ່ນໂທບອກມື້ເຊົ້ານີ້ວ່າ ມື້ນີ້ໄປນຳບໍ່ໄດ້ເດີ ເພິ່ນວ່າຊັ້ນ. ກໍບໍ່ເປັນຫຍັງ ບ່າວຕູນກໍຕອບນ້ອງເພິ່ນວ່າ ກໍບໍ່ເປັນຫຍັງ ຄາວຽກກໍໄປວຽກນ້ອງກໍໄດ້ ຄັນຄາວຽກ ມື້ໃດບໍ່ຄາກໍຈະໄປນຳກັນຊັ້ນ. ໂອເຄ ໄປພີ່ນ້ອງ ເປັນຫວັດເປັນໄອ ໜາວພີ່ນ້ອງເອີຍ. ນີ້ ດິນຈີ ດິນບລັອກນີ້ຮູ້ສຶກວ່າຍັງຫຼາຍຢູ່ ກໍພໍດີສ່ຳຄິດວ່າແລ້ວເທຄານຫັ້ນ ກໍໜ້າຈະມີຍັງເຫຼືອຢູ່ ແຕ່ຖາມວ່າກໍ່ເລີຍຂຶ້ນເທິງໄດ້ບໍ່ ມັນກໍໜ້າຈະບໍ່ພໍ. ສຳລັບເຮືອນຫຼັງນີ້ບໍ່ຮູ້ວ່າມັນເທົ່າໃດ ແຕ່ວ່າທີ່ຊື້ມາມັນ 1500 ກ້ອນ ພີ່ນ້ອງເອີຍ. ໂທ້ ນີ້ບັນຍາກາດ ແຕ່ວ່າເຊົ້າໆ ພີ່ນ້ອງ ປະມານ 8 ໂມງ 8 ໂມງ ແຕ່ວ່າຕາເວັນຢາກສູງແລ້ວເດ້ພີ່ນ້ອງເອີຍ 8 ໂມງ 9 ໂມງນີ້ແຫຼະນີ້. ໂທ້ ນີ້ ພຸ້ນ ທາງຊ່າງເພິ່ນ. ໂອ້ ບ່າວຕູນຍັງບໍ່ທັນໄດ້ໄປໃສເທື່ອ ບໍ່ໄດ້ໄປຊື້ຫຍັງມາໃຫ້ທາງຊ່າງເພິ່ນ ມີແຕ່ວ່າອັບເດດອັນນີ້ແລ້ວ ແລ້ວກໍຊິອອກເມືອທ່າແຕງ. ອອກເມືອທ່າແຕງນີ້ກໍຫຼາຍວຽກຢູ່ພີ່ນ້ອງ ໜຶ່ງກໍເອົາໄປໃຫ້ທາງຮ້ານເພິ່ນເຮັດເຂົ້າລະບົບໂທລະສັບທີ່ບ່າວຕູນຮັບມື້ວານນີ້ ແລ້ວກໍພາບ່າວເຈັບເພິ່ນໄປເອົາເງິນພີ່ນ້ອງ ເພາະວ່າບ່າວເຈັບເພິ່ນເອົາລາຍຊື່ບ່າວຕູນສົ່ງໃຫ້ຜູ້ໃຫຍ່ ຜູ້ໃຫຍ່ຢູ່ຕ່າງປະເທດຫັ້ນລະ ເພິ່ນສົ່ງເງິນມາໃຫ້ ເພື່ອ ເອີ້ນວ່າຊ່ວຍເຫຼືອຜູ້ທຸກຍາກ. ຈຳເປັນຕ້ອງໄດ້ໄປ ຈຳເປັນຕ້ອງໄດ້ພາບ່າວເຈັບເພິ່ນໄປຫາທະນາຄານພຸ້ນລະ ໄປເອົາຢູ່ທະນາຄານ. ເຊິ່ງຕອນນີ້ກໍຍັງລໍຖ້າບ່າວເຈັບຢູ່ ໃນລະຫວ່າງລໍຖ້ານີ້ ບ່າວຕູນອັບເດດເຮືອນຊານບ້ານຊ່ອງກ່ອນ ຊິອັບເດດວ່າມີຫຍັງແດ່ ມີຫຍັງແດ່ທີ່ຊິໝົດຊິຫຍັງຫັ້ນນະ. ກະສຳລັບແຮ່ ແຮ່ນີ້ມັນໜ້າຈະພໍດີ ຕາມເບິ່ງແຮ່ພໍດີ ຊາຍນີ້ບໍ່ຮູ້ວ່າພໍຫຼືບໍ່ ກະເບິ່ງຕົວຈິງ. ສຳລັບປູນນັ້ນໜ້າຈະບໍ່ພໍ ຕາມເບິ່ງ ສຳລັບເທ ບັດເທຄານໜ້າຈະບໍ່ພໍ ເຫຼັກນີ້ພໍ ເຫຼັກ ຕາມເບິ່ງນີ້ເຫຼັກພໍ. ນີ້ ຄິດວ່າທາງຊ່າງເພິ່ນຊິເທມື້ນີ້ ແຕ່ກໍບໍ່ຮູ້ຄືກັນວ່າຊິເທມື້ໃດນີ້. ຍັງເຮັດ ຍັງກໍ່ຝາຊາວຢູ່. ໜ້າຈະແມ່ນເພິ່ນຊິເທບາດດຽວເລີຍ ຫຼັງຈາກທີ່ກໍ່ຝາຊາວສຳເລັດຮຽບຮ້ອຍ ເພິ່ນຊິຕີແບບບາດດຽວເລີຍ ເທເລີຍ ຫຼືວ່າເພິ່ນມີແຜນຊິພັກຜ່ອນບໍ່ ຫຼືວ່າແນວໃດ? ນີ້ ເລີ່ມເຫັນເປັນຮູບເປັນຮ່າງແລ້ວພີ່ນ້ອງ. ຫຼັງຈາກທີ່ກໍ່ນີ້ກໍເລີ່ມເຫັນເປັນຮູບເປັນຮ່າງແລ້ວ. ເຈົ້າ ຄັນໄດ້ເອົາດິນເຂົ້າກໍແຮ່ງເປັນຮູບເປັນຮ່າງກວ່າເກົ່າພີ່ນ້ອງເອີຍ. ພຸ້ນ ທາງຊ່າງເພິ່ນຍັງບໍ່ທັນໄດ້ໄປທັກທາຍຊ່າງ. ດຽວຈັກໜ່ອຍຈະເຂົ້າໄປຫາ ໃຫ້ເພິ່ນເຮັດວຽກກ່ອນ. ຈັກໜ່ອຍບ່າວຕູນເຂົ້າໄປກໍຊິລົບກວນເພິ່ນ. ນີ້ ຊ່າງແດງກັບຊ່າງຕຸ້ຍ. ສຳລັບຊ່າງແໜງ ຊ່າງແໜງມັນຂົນແຮ່ ຂົນຊາຍ ຂົນບລັອກ. ພໍດີຊ່າງຕຸ້ຍກັບຊ່າງແດງ ຜູ້ກໍ່ ຜູ້ເບິ່ງຕີແບບ ຜູ້ທີ່ອອກແບບຂະໜາດເທົ່າໃດເທົ່າໃດ. ນີ້ ສະບາຍດີເດີອ້າຍແໜງເດີ. ໂດຍ ຈັ່ງໃດມື້ຄືນນີ້ນອນຫຼັບບໍ່? ໂອ້ຍ ນອນຢູ່ນີ້ບໍ່ມື້ຄືນນີ້? ຍິງເລີຍ. ນອນຢູ່ນີ້ບໍ່? ໝົດຫຼາຍປ່ອງເຕີບ. ໂອ້ ໝົດຫຼາຍປ່ອງ. ຍິງເລີຍ. ຄິດວ່ານອນຢູ່ເຮືອນບ່າວອານົງ. ເຮືອນຄະນະກິເພິ່ນ. ສ້ອມແປງລົດ. ໂດຍໆ ໂອ້ ຮ້ານສ້ອມແປງເພິ່ນເປີດໃໝ່ແມ່ນບໍ່? ແມ່ນ ລົດໃຫຍ່ລົດນ້ອຍ ຮັບແປງໝົດ. ລົດໃຫຍ່ລົດນ້ອຍຮັບແປງເບິດເລີຍ. ຈະໄດ້ໄປໃຊ້ບໍລິການແລ້ວຈັກໜ່ອຍຊະ. ຫາລົດລູກຄ້າ ລູກຄ້າບໍ່? ໂອເຄ ໄປຫາຊ່າງແດງເພິ່ນ. ໂອ້ ສະບາຍດີເດີອ້າຍເດີ. ໂດຍ ສະບາຍດີ. ມື້ນີ້ນີ້ຄິດວ່າເຮັດຫຍັງແດ່ມື້ນີ້ນີ້? ນີ້ແຫຼະ ເທຕາມຮ່ອງມັນນີ້ແຫຼະ. ຊິເທເລີຍບໍ່ມື້ນີ້? ແມ່ນ ແຕ່ເທອັນນັ້ນຍັງ ເທຄານບໍ່? ເອີ ຄິດວ່າຊິເທຄານເລີຍ. ຕາມຮ່ອງມັນຫັ້ນແຫຼະ. ບໍ່ຢາກໃຫ້ມັນອັນ ເທຮ່ອງມັນ. ແມ່ນ. ຕາມຮ່ອງຕາມ ກໍຄືເທຮູນີ້ພີ່ນ້ອງເອີຍ. ອ້າຍແດງເພິ່ນເວົ້ານີ້ໆ ຢູ່ໃນລະຫວ່າງກາງຂອງສອງບລັອກນີ້ແຫຼະ. ທາງເພິ່ນວ່າຊິເທແຖວນັ້ນ ໃຫ້ມັນ ເອົ້າ ມັນໄຫຼຫັ້ນອ້າຍແດງ. ເປັນຈັ່ງໃດມື້ຄືນນີ້ນອນຫຼັບບໍ່? ຫຼັບຢູ່. ນອນຄືນແລກຢູ່ພຸ້ນ. ບໍ່ໄດ້ຂໍເລກເບີບໍ່? ບໍ່. ເອີ ຄັນມີໝູ່ນີ້ຄັກເນາະ. ແມ່ນ. ບໍ່ມີໝູ່ ຄັນມີໝູ່ກະໄຄແດ່ ປະຢັດແຮງແດ່ຈັກໜ້ອຍໜຶ່ງ. ນີ້ກໍບໍລິການຂົນບລັອກພີ່ນ້ອງເອີຍ. ອັນນີ້ທາງຜູ້ໃຫຍ່ ຫຼືວ່າທາງ FC ຫຼືວ່າພໍ່ຮັກຢູ່ຝັ່ງໄທ ເພິ່ນເຫັນອັນນີ້ແຫຼະ ເພິ່ນບອກໃຫ້ຂຸດເສົາ ເພິ່ນວ່າຂຸດເສົາຢູ່ນີ້ ແລ້ວກໍມັດອັນນີ້ໃຫ້ມັນແໜ້ນ ເພິ່ນວ່າ ມັດອັນນີ້ໃຫ້ມັນແໜ້ນ. ພໍດີທາງ ດຽວຈັກໜ້ອຍ ບ່າວຕູນຊິມາແຕ່ທ່າແຕງກ່ອນ ຊິຂຸດເສົາໃຫຍ່ ແລ້ວກໍມັດໄວ້ໃຫ້ມັນແໜ້ນ ມັດກັບທໍ່ນີ້ເລີຍ. ແຕ່ວ່າທີ່ຈິງນີ້ ທາງອ້າຍຫວຽດເພິ່ນວ່າມັດຢູ່ນີ້ເລີຍກໍໄດ້ ເພິ່ນວ່າ ເພາະວ່າອັນນີ້ກໍຮັບນ້ຳໜັກໄດ້ແລ້ວ ເພິ່ນວ່າ ທໍ່ນີ້ຮັບນ້ຳໜັກໄດ້ແລ້ວ ເພິ່ນວ່າ. ແຕ່ກໍຊິຫາເສົາມາໃສ່ ແລ້ວກໍມື້ນີ້ຊິໄປຊື້ອັນນີ້ເລີຍພີ່ນ້ອງເອີຍ ຂໍ້ຕໍ່ນີ້. ອ້າຍແດງນີ້ທໍ່ຫຍັງແດ່? ທໍ່ຫຍັງ? ຂະໜາດເທົ່າໃດນະ? 25 25 ບໍ່? ຈະໄດ້ຊື້ຂໍ້ຕໍ່ຢູ່ນີ້ນະ ບໍ່ຢ່າມັນຫັກກັນນີ້ ຈະໄດ້ຕໍ່ຂຶ້ນ ແລ້ວກໍເຮັດຂໍ້ງໍເອົາ ຢ່າມັນຫັກ. 25 ຄັນເຮັດຂໍ້ງໍກໍສະບາຍ ຢາກແກວ່ງໄປແກວ່ງມາທາງໃດກໍໄດ້ຈັ່ງຊີ້. ຢ້ານວ່າມັນບໍ່ຖືກ ນ້ອງກໍຕັດອອກໜ້ອຍໜຶ່ງ ມີຢູ່ນີ້ເດີ ຕັດແລ້ວກໍເອົາໄປແທກເນາະ. ເນາະ. ອໍ ແມ່ນ ດີໆໆ ຕັດແລ້ວກໍເອົາໄປແທກ ຕັດໃຫ້ເພິ່ນ ໃຫ້ພະນັກງານເພິ່ນລອງສຸບໃສ່ເນາະ. ແມ່ນ ເອົາຂໍ້ຕໍ່ສ່ຳນີ້ ສ່ຳນີ້. ໂດຍໆ ຂອບໃຈຫຼາຍໆອ້າຍ. ດຽວເບິ່ງເລື້ອຍໆກ່ອນພີ່ນ້ອງເອີຍ ແລ້ວຊິຕັດ. ລໍຢາງຫົວ. ໂອ້ຍ ຫຼາຍກະຍາກຢູ່. ຊ້ຄືນນີ້ມາໂທຫາ ເພື່ອເງິນໜ້ອຍ. ມື້ນີ້ນີ້ຄິດວ່າກໍ່ແລ້ວບໍ່? ຄິດແລ້ວອີກດອກ ກ່ອນທີ່ຊິແລ້ວ. ຮະ? ຄິດນັ້ນແລ້ວ ກ່ອນຍັງບໍ່ແລ້ວ. ຕາມສອງລະບົບເດ້. ກໍແລ້ວ ໄປດີ ຍົກສິງຊົງເລີຍ ມືນັບຖື ຍົກມືຕຳລາຍຢູ່. ໂອ້ຍ ຄືບໍ່ນັບຖືເຕັມໃຈ. ໄປທາງນີ້ ໂອ້ ເຮັດສ້າງເນາະ. ໄປດີເດີ. ໂອ້ຍ ກໍກໍບໍ່ໄຫວ. ບອກຄັນຮູ້ແຕ່ຕອນນັ້ນນີ້ ຄັນຮູ້ນີ້ ຊື້ໄວ້ກໍພາສາເນາະ ຕູນເນາະ. ແມ່ນ. ສະບາຍດີເດີ ບ່າວເຈັບຊົນນະບົດ. ບໍ່ແມ່ນຊົນນະບົດ. ບໍ່ແມ່ນຫວາ? ເອີ ບ່າວນົງ. ບ່າວນົງ ບ່າວນົງບ້ານນອກ. ບ້ານນອກເພິ່ນຢູ່ໃນເມືອງເນາະ. ແລະບ້ານນອກສອງຄົນນີ້ເພິ່ນເຮັດສະໄຕໃນເມືອງ. ໂອ້ ເສຍດາຍເດ້ ຄັນເຮົາຮູ້ຕອນນັ້ນເນາະ. ເອີ ເປັນບົດຮຽນຈັກໜ່ອຍ ເຮືອນບ່າວເຈັບ ຖ້າມີຫັ້ນນະ ກໍໄດ້ຊື້ແບບນັ້ນເອົາ. ແມ່ນ ພາສາມັນໄວ ເພິ່ນກໍປຶບໆໆໆ ບາດດຽວເລີຍເນາະ. ແປັບໆໆ ອັນນີ້ກໍສອງເທື່ອອີກ ປູນຊິໃສ່ ໄດ້ໃສ່ສອງເທື່ອອີກ. ຖາມວ່າແຂງແຮງ ແຂງແຮງແບບໃດ? ຄິດວ່າແຂງແຮງແບບນີ້. ມັນກໍຝາຊາວ ມັນກໍແຂງແຮງເບິດ. ຕົວນີ້ແຂງແຮງ ເພາະວ່າມັນບໍ່ສູງປານໃດເດ້ ດິນມັນກໍບໍ່ສາມາດໄປໄດ້. ຊິໄປທາງໃດມື້ນີ້? ບໍ່ ຊິໄປທາງໃດມື້ນີ້? ທັນຮູ້ ທັນຮູ້. ໂດຍ. ບໍ່ໄດ້ໄປວ່າບ້ານປາໄຫຼ? ເອີ ໄປນຳກັນ ໄປຄົນດຽວບໍ່ຢາກໄປປານໃດນະ ໄກແດ່. ບໍ່ໄດ້ຄລິບ ຄລິບດຽວເມືອ. ເປັນຫຍັງ? ເພາະວ່າເຮົາໄປຊ້າ ເອົາ ແລງມາແລ້ວຮອດ 4 ໂມງ ຊິເປັນໄດ້ເບິດມາ. ຄັນໄປສອງຄົນນີ້ 4 ໂມງຍັງຖ່າຍໄດ້ ແຕ່ເຮົາມາທາງນີ້ກໍ 6 ໂມງແລ້ວເດ້ ມັນກໍຍາກ ຄືມື້ນັ້ນ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ດຽວຊິໄປກິນທ່າແຕງ. ໄປອັບເດດອັນນີ້ກ່ອນ. ກໍປະມານນີ້ແຫຼະ ບ່າວເຈັບເອີຍ. ຄັນວ່າເຮັດສ່ຳນີ້ນີ້ ຊິເບິດແລ້ວເບິ່ງ ປູນຊິເບິດແລ້ວ. ເບິດແລ້ວ. ຊິເບິດແລ້ວ. ກໍພາສາໄດ້ຢູ່. ບໍ່ຮູ້ວ່າເທໄດ້ຫຼືບໍ່ສ່ຳນັ້ນ. ໂອ້ ບໍ່ໄດ້. ຊິອອກໄປໃນເມືອງມື້ນີ້ ອ້າຍແດງຢາກກິນຫຍັງ? ສຸດແຕ່ ແຕ່ວ່າບາງເທື່ອຊ້າແດ່ຈັກໜ່ອຍ. ມີແຕ່ຊື້ອັນນະ ໝາກຖົ່ວມາມັດໜຶ່ງກໍພໍແລ້ວ ກັບປາແດກ. ໝາກຖົ່ວບໍ່? ແມ່ນ ຊິຕຳແລງ. ໂອເຄ ໂອເຄ ໝາກຖົ່ວ ໝາກຖົ່ວກັບຫຍັງກໍ? ກັບປາແດກ. ໝາກຖົ່ວກັບປາແດກເນາະ. ແມ່ນ ໂອເຄ ໄດ້. ຜັກທຽມເດ້? ຜັກທຽມກໍໄດ້ ຊື້ມາ. ໂອເຄ ໂອເຄ. ສົມມຸດວ່ານ້ອງມາບໍ່ທັນຕອນທ່ຽງນີ້ກໍ ເປັນຫຍັງ ພວກອ້າຍຫາກິນເອງ. ໂອເຄ ໂອເຄ. ຢ້ານວ່າໄປແລ້ວມັນຊິຊ້າ ຢ້ານວ່າດອກ. ແມ່ນ ຍາກດອກ ບໍ່ຄ່ອງດອກ. ໂດຍ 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 ໂດຍ. ນີ້ຢ່າງບວກອີກກ່ອນ ເຮັດຈັກໄທຊິມາກ່ອນ. ໂອ້ ພາສາເຮົາ ທາງນີ້ຮອດໃສອ້າຍ? ທາງນີ້ບໍ່? ສ່ຳນີ້ບໍ່? ພຸ້ນແຫຼະ ພຸ້ນ ພຸ້ນ ສ່ຳພຸ້ນ ເບື້ອງພຸ້ນ. ແລ້ວກໍຍັງມີ ຍັງອັນນັ້ນອີກ ຄານເດ້ ກໍສູງແລ້ວບັດນີ້ ພໍດີງາມ. ແຕ່ມັກສູງເນາະ. ເພາະມັນບໍ່ວິດຫີນຕົວນັ້ນ. ອໍ ຫີນໃຫຍ່ຕົວນັ້ນ ກໍບໍ່ໄດ້ສູງເດ້ ບໍ່ເຈັບ ອີ່ຫຼີບໍ່ໄດ້ສູງ ເພາະເຮືອນມັນກໍກວ້າງແດ່ຈັກໜ່ອຍ. ໄປເບິ່ງເຂົາເຮັດເຮືອນຄົວອ້າຍເມື່ອກີ້ນີ້ ງາມຄືກັນ. ເອົາ ພີ່ນ້ອງເອີຍ ກໍສຳລັບຕອນເຊົ້າມື້ນີ້ແມ່ນປະມານນີ້ ທາງຊ່າງເພິ່ນກໍຍັງດຳເນີນກໍ່ຝາຊາວ ແລ້ວກະ ແບ່ງກັນເຮັດ ສຳລັບອ້າຍແດງແມ່ນເຮັດ ແມ່ນຖອກໃນລະຫວ່າງກາງຂອງດິນບລັອກຫັ້ນ ສຳລັບຊ່າງແນງແມ່ນປະສົມປູນ ຂົນບລັອກ ສຳລັບຊ່າງຕຸ້ຍແມ່ນກໍ່ ພີ່ນ້ອງເອີຍເນາະ ເພິ່ນຈັດແບ່ງຄົນລະໜ້າວຽກ ພີ່ນ້ອງເນາະ ການປະມານນີ້ ພີ່ນ້ອງ ພາບລວມ. ດຽວຈັ່ງໃດກະ ຫຼັງຈາກບ່າວຕູນໄປທ່າແຕງ ມາແຕ່ທ່າແຕງກໍຊິມາອັບເດດອີກຄັ້ງ ຖ້າບໍ່ມີຫຍັງປ່ຽນແປງ ພີ່ນ້ອງເນາະ ກໍຊິມາອັບເດດໃຫ້ເບິ່ງ ຖ້າມັນບໍ່ຄາກໍຊິໄດ້ຊື້ຂອງກິນໃຫ້ທາງຊ່າງເພິ່ນ ຖ້າມັນບໍ່ດົນ ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ກ່ອນເນາະ. ກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໄດ້ສິ່ງນັ້ນ ລ່ຳໆລວຍໆ ໝົດສູ່ຄົນສູ່ຄົນເດີ ພີ່ນ້ອງເດີ. ໄປ ເຈີກັນໃນຄລິບຕໍ່ໄປ ພີ່ນ້ອງເອີຍ.